ຕ່ວ່າຜູ້ທີ່ມັກແບບໃດ ມັກຊອຍແບບໃດຫັ້ນ ອັນນີ້ມັນກໍຂຶ້ນນຳມັນ ຜູ້ທີ່ມັກເນາະ ເຮົາບໍ່ວ່າກັນເນາະ. ໂຕນີ້ພໍ່ເຖົ້າໂຄໂລນີ້ຊິຊອຍ ຜັກຄະນ້ານີ້ຊິຊອຍແບບນີ້ ອັນນີ້ຕາມພໍ່ເຖົ້າໂຄໂລມັກເນາະ. ບາງຄົນກໍທຸບເອົາ ບາງຄົນກໍຊອຍນ້ອຍໆ ບາງຄົນກໍຊອຍແບບ ແລ້ວແຕ່ເພິ່ນຖະໜັດ ເພິ່ນຖະໜັດຕົວໃດເພິ່ນກໍເຮັດຕົວນັ້ນ. ຮອດໃສລະ ໂຕນີ້ ໂຕນີ້ ໂອເຄ ໄດ້ລະ ເຮົາຕັດກົ້ນມັນຖິ້ມເບິດລະ. ແຕ່ພໍ່ເຖົ້າໂຄໂລຊິຕັດເອົາຕົວກົ້ນຕົວນີ້ມາ ແລ້ວພໍ່ເຖົ້າໂຄໂລກໍຊິເຮັດ ເວລາຂົ້ວຊິຂົ້ວເປັນໃບເນາະ. ໂອເຄ ຂົ້ວເປັນໃບ ແລ້ວອັນນີ້ກໍເອົາຖິ້ມ ບໍ່ເອົາໄວ້ເດ້ ບໍ່ກິນເດ້ ຕົວນີ້ກິນບໍ່ໄດ້ ຕີນມັນເອົາຖິ້ມ. ແລ້ວບາດເຮົາກໍຊິມາຫັ່ນເປັນຕອນ ພໍ່ເຖົ້າໂຄໂລຊິຫັ່ນແບບນີ້. ໂອເຄ ຕັດຕົວນີ້ ແລ້ວກໍໃບເຮົາຫັ່ນແບບນີ້ເນາະ ເຮົາກໍຊິເອົາໃບມັນອອກ. ແຕ່ວ່າໃບສ່ຳນີ້ພໍລະ ພໍລະ ແຕ່ວ່າບໍ່ຍາວລະ. ບາດນີ້ພໍ່ເຖົ້າໂຄໂລຊິຫັ່ນນີ້ ຊິຫັ່ນແບບນີ້ ຫັ່ນບາງເນາະ ສະຫຼາຍບາງຊີ້. ພໍ່ເຖົ້າໂຄໂລມັກບາງໆ ແລບໆ ເພາະວ່າບໍ່ແມ່ນຫຍັງດອກ ບໍ່ມີແຂ້ວຫຍ້ຳຄືໝູ່ ແຂ້ວກໍຫາຍໄປແລ້ວ ເຖົ້າລະ ເຮັດແນວໃດ ບໍ່ມີແຂ້ວມີຄາງຫຍັງໝູ່ລະ ເບິດແລ້ວລະ. ເຮົາກໍຕັດເຄິ່ງ ເຮົາກໍຖິ້ມໄວ້ນີ້ ແລ້ວເຮົາກໍມາຫັ່ນ ເຮົາມາຊອຍແລບບາງຍາວໆ. ພໍ່ເຖົ້າໂຄໂລຊິມັກຫັ່ນເປັນລຳເນາະ ລຳຍາວໆ ແບບນີ້ນີ້ນະ ມັນຊິເປັນແບບນີ້. ແລະຄັນມັນເປັນແບບນີ້ ເຮົາຊິເອົາມາແລ້ວມັນຊິ ເວລາເຮົາຂົ້ວໄປຜັດມັນຊິງາມອ້າຍນ້ອງ ມັນຊິງາມແທ້. ດີກ່ອນເຮົາຫັ່ນເປັນຕອນນ້ອຍໆ. ອັນນີ້ບາງຄົນເຂົາຊິຫັ່ນແບບນີ້ເນາະ ແຕ່ວ່າພໍ່ເຖົ້າໂຄໂລຊິຫັ່ນແບບນີ້ ຕັດເປັນໃບແບບຊີ້ ແລະພໍ່ເຖົ້າໂຄໂລຊິເອົາຕົວຢ່າງ. ບາງຄົນເຂົາກໍຊິຫັ່ນແບບນີ້ກໍຕັດຄືກັນ ແຕ່ບາງຄົນເຂົາຊິຕັດສະຫຼາຍສັ້ນໆ ແບບຊີ້ ບາງຄົນຊິຕັດແບບນີ້. ໂອເຄ ຖ້າຕົວນີ້ນີ້ມັນຊິຊ່ວງສັ້ນ ແຕ່ວ່າກໍເຮັດໄດ້ຄືກັນ ເຮັດໄດ້ຄືກັນ ແຕ່ວ່າພໍ່ເຖົ້າໂຄໂລຫາກຊິມັກແບບຍາວເນາະ ແບບຍາວແບບນີ້ ພໍ່ເຖົ້າໂຄໂລ. ເວລາເຮົາໄປຂົ້ວ ແລ້ວມັນຊິອອກສີສັນງາມ ແລ້ວພໍ່ເຖົ້າໂຄໂລຊິມັກຕັດແບບນີ້ ຊິມັກຕັດແບບນີ້ນີ້ ແບບນີ້ ແລ້ວມັກຕັດຫັ່ນຍາວ ຫັ່ນຍາວນີ້ມັນຊິເປັນ ເວລາເຮົາຂົ້ວມັນຊິງາມ ຫຼືວ່າຊິເຮັດອັນ ຫຼືວ່າເຮົາຊິເຮັດກັບເຂົ້າຂຶ້ນໂຕະບໍ ຫຼືວ່າຂຶ້ນຈານ ແລ້ວມັນກໍເປັນຕາເບິ່ງອ້າຍນ້ອງ ເຫັນບໍ່? ແຕ່ມັນຊິຊ່ວງຍາວໆ ເປັນລຳແບບຊີ້ນີ້ ເມື່ອມັນເປັນລຳແບບຊີ້ແລ້ວ ເຮົາບໍ່ຕັດ ເຮົາບໍ່ທັບ ເປັນໃບຕົວນີ້ເດ້ ໃບຕົວນີ້ເຮົາກໍ ເຮົາປ່ອຍມັນເລີຍ. ອັນນີ້ເປັນອັນພໍ່ເຖົ້າໂຄໂລເຮັດເນາະ. ເຮົາຊິມາຫັ່ນມັນຍາວໆ ມາເບິ່ງມັນຊິເປັນແນວໃດ ຖ້າເຮົາຫັ່ນຍາວໆ ແບບໆ ຖ້າເຮົາຫັ່ນຍາວໆ ແລບໆ ເຫັນບໍ່ ມັນຊິອອກມາ ໃບມັນກໍຊິຍັງຢູ່ແບບຊີ້ ກ້ານມັນກໍຊິຢູ່ແບບນີ້ ແບບນີ້ເບິດ ເຫັນບໍ່? ມັນຊິອອກງາມ ແລ້ວເຮົາກໍມາປະໄວ້ຢູ່ໃນຈານເນາະ. ແລ້ວບາດນີ້ເຮົາກໍ ພໍ່ເຖົ້າໂຄໂລອະທິບາຍຊັ້ນລະ. ບາດນີ້ເຮົາກໍຊິແລ້ວເບິດແລ້ວລະຕອນນີ້ ແຕ່ວ່າຄອຍຕິດຕາມໄວ້ເນາະ. ແຕ່ວ່າຊິເຮັດກັບເຂົ້າກັບນ້ຳໃຫ້ເບິ່ງວ່າມີຫຍັງແດ່ ເຮັດຫຍັງແດ່ ໃສ່ຫຍັງແດ່. ພໍ່ເຖົ້າໂຄໂລນີ້ກໍເປັນ ເວົ້າງ່າຍໆຊະ ພໍ່ເຖົ້າໂຄໂລນີ້ກະ ພໍ່ເຖົ້າໂຄໂລນີ້ກະເປັນພໍ່ຄົວເກົ່າເນາະ ເປັນພໍ່ຄົວເກົ່າ ເຮັດວຽກເຮັດງານໃນຮ້ານອາຫານມານີ້ກະດົນນານລະ ແຕ່ວ່າກະເຮັດແບບຕາມພາສາພໍ່ເຖົ້າໂຄໂລທີ່ໄດ້ໄປເຮັດວຽກເຮັດງານ ຫຼືວ່າການສຶກສາ ຫຼືວ່າການຮຽນຮູ້ຈາກເພິ່ນເນາະ. ອັນນີ້ກໍເລີຍ ຖ້າວ່າຮູ້ແບບໃດ ພໍ່ເຖົ້າໂຄໂລກໍຊິເອົາມາແບ່ງປັນ ແບ່ງປັນວິຊາຄວາມຮູ້ ຫຼືວ່າຖ້າມັນດີກໍໃຫ້ເກັບເອົາ ຖ້າບໍ່ດີແລ້ວກໍໃຫ້ປ່ອຍວາງເນາະ ອ້າຍນ້ອງເນາະ. ແຕ່ວ່າຄົນເຮົາເລື່ອງກັບເຂົ້າກັບນ້ຳນີ້ ບາງຄົນເຂົາກໍຈະເຮັດແບບຄົບ ບໍ່ແມ່ນວ່າພໍ່ເຖົ້າໂຄໂລເຮັດເປັນແລ້ວຫັ້ນ ບໍ່ແມ່ນ. ແລະບາງຄົນຄອບຄົວທຸກຄົນຫາກເຮັດເປັນເບິດ ແຕ່ວ່າຫາກເຮັດຕ່າງ ແລະມັກການຢູ່ກິນບໍ່ຄືກັນ. ເຈົ້າກິນຈາງ ຂ້ອຍກິນເຄັມ, ເຈົ້າມັກເຜັດ ຂ້ອຍມັກບໍ່ເຜັດ, ເຈົ້າມັກສົ້ມ ຂ້ອຍມັກຫວານ. ອັນນີ້ເຮົາບໍ່ວ່າກັນເນາະ ອ້າຍນ້ອງເນາະ. ອັນນີ້ເຮົາກໍແລ້ວແລ້ວ ເຮົາຊິເອົາຜັກໄປລ້າງ ເອົາໄປລ້າງແລ້ວເຮົາກໍຊິໃຫ້ມັນສະເດັດນ້ຳ ແລ້ວຕຽມໄວ້ຂົ້ວເນາະ. ໄປ ຕິດຕາມມາ ຕິດຕາມມາເບິ່ງອັນບ່ອນລ້າງອັນນັ້ນ ໂອເຄ ຖ້າວ່າເພື່ອຄວາມສະອາດເນາະ ອ້າຍນ້ອງເນາະ ເພື່ອຄວາມສະອາດ ເພາະວ່າມັນເລື່ອງຜັກເລື່ອງຫຍ້າ ເຮົາກໍບໍ່ຮູ້ວ່າໝູ່ເອົາຫຍັງໃສ່ ບໍ່ຮູ້ວ່າໝູ່ເອົາຫຍັງມາໃສ່ ລາງເທື່ອເປັນຢາສີດໝອກສີດແມງບໍ່ ຂີ້ຝຸ່ນຂີ້ດິນຈັບ ເຮົາກໍຕ້ອງໄດ້ລ້າງເນາະ ອ້າຍນ້ອງເນາະ. ຖ້າວ່າ ໂອ້ ບໍ່ລ້າງກິນໄດ້ບໍ່ ອັນນັ້ນກໍໄດ້ຢູ່ ແຕ່ວ່າມັນຫາກບໍ່ແນະນຳເດີ ໂຕນັ້ນເດີ ພໍ່ເຖົ້າໂຄໂລບໍ່ແນະນຳວ່າໃຫ້ກິນໂລດ ຈັ່ງໃດກໍຕ້ອງໄດ້ລ້າງກ່ອນ ອ້າຍນ້ອງ. ເຮົາກໍເປີດນ້ຳໃສ່ລ້າງ ເຮົາລ້າງປາໄວ້ຮຽບຮ້ອຍເບິດ ແລ້ວເຮົາກໍເອົາໃຫ້ມັນສະເດັດນ້ຳ. ນີ້ເຮົາຊິປ່ອຍ ເພາະວ່າພໍ່ເຖົ້າໂຄໂລມີອັນບ່ອນຮູນ້ຳຢູ່ນີ້ ພໍ່ເຖົ້າໂຄໂລຊິບໍ່ໃສ່ຕະແກງແບບນີ້ເນາະ. ພໍ່ເຖົ້າໂຄໂລຊິບໍ່ໃສ່ຕະແກງອັນນີ້ ບໍ່ໃສ່ ເພາະວ່າມັນມີສິ່ງ ມັນປ່ອຍນ້ຳລົງໄດ້ ແລ້ວໃຫ້ມັນສະເດັດນ້ຳ. ອັນນີ້ພໍ່ເຖົ້າໂຄໂລບໍ່ຢາກໃສ່ ບໍ່ຢາກໃສ່ຫຼາຍອັນເນາະ ຄວາມໝາຍວ່າຂີ້ຄ້ານຫັ້ນລະ ຂີ້ຄ້ານລ້າງ ເອົາໄວ້ງ່າຍໆຊະ. ແລ້ວເຮົາປ່ອຍນ້ຳ ເພາະວ່າໄດ້ແລ້ວ ເຮົາຊິໄປ ຫຼັງຈາກນັ້ນເຮົາກໍຊິໄປຕຽມຂອງທຸກສິ່ງຢ່າງ ຕຽມປາໄວ້ຂົ້ວມື້ແລງເນາະ. ໄປ ມາພີ້ບາດນີ້ ມານີ້. ໂອເຄ ບາດນີ້ ພິກເຮົາໄດ້ແລ້ວ ໂອເຄ ເຮົາມາຫັ່ນບາດນີ້ອ້າຍນ້ອງ. ກິນເນາະ ອັນເຮົາຊິມາເຮັດປັນພີ່ປັນນ້ອງລອງເບິ່ງ ແລ້ວກໍພາກັນໄປເບິ່ງຕິດຕາມໄປນຳເນາະ ວິທີການປຸງແຕ່ງ. ແຕ່ວ່າເລື່ອງນ້ຳຊອດ ເລື່ອງນ້ຳຊອດທີ່ວ່າພໍ່ເຖົ້າໂຄໂລຫັ້ນ ຊິຂໍບໍ່ອະທິບາຍ ເພາະວ່າພໍ່ເຖົ້າໂຄໂລຫັ້ນໄດ້ເຮັດປັບປຸງໄວ້ລຽບຮ້ອຍເບິດແລ້ວ ແລະ ມີມື້ໜຶ່ງ ຫຼືວ່າມື້ໃດໃຫ້ປ້າໆລຸງໆ ເອື້ອຍໆນ້ອງໆ ພີ່ໆ ນ້າສອງນ້າສາວຫັ້ນຕິດຕາມໄປ ແລະ ບັດນີ້ເຖົ້າໂຄໂລກໍຊິໄດ້ນຳເອົາວິທີການປຸງແຕ່ງ ຫຼືວ່າການປຸງນ້ຳຊອດໃຫ້ສຳເລັດຮູບ. ເວລາເຮົາເຮັດຫຍັງ ເຮົາບໍ່ໄດ້ຫຍຸ້ງຍາກມັນ ເຮົາມາຕັກໃສ່ເຮັດກິນໂລດ ແລ້ວກໍແຊບໂລດແບບນັ້ນ. ເຮົາເຮັດໄວ້ໃສ່ກວດໂຫຼໄວ້ເນາະ ແລະ ອີກໜຶ່ງມັນກໍຊິເປືອງເນາະ ມັນຊິບໍ່ເປືອງເນາະ ອ້າຍນ້ອງເນາະ ມັນຊິໄດ້ປະຢັດຫຼາຍ. ມັນຊິໄດ້ປະຢັດຫຼາຍກ່ອນທີ່ວ່າເຮົາເອົາຊື້ນ້ຳປູ ນ້ຳປາ ນ້ຳມັນຫອກ ນ້ຳມັນຫອຍ ນ້ຳຊີອິ້ວ ມາໄວ້ໃນເຮືອນ ແລ້ວມາເຮັດກິນຫັ້ນ ໂຕນັ້ນເຮົາຊິເປືອງ ເຮົາຊິເບິດເງິນຫຼາຍ ອ້າຍນ້ອງ ເບິດເງິນຫຼາຍແທ້. ຖ້າສົມມຸດວ່າເຮົາຊື້ນ້ຳມັນຫອຍກວດໜຶ່ງ ນ້ຳຊີອິ້ວກວດໜຶ່ງ ນ້ຳປາກວດໜຶ່ງ ແມ່ນຫຍັງກໍກວດໜຶ່ງ ຖ້າເຮົາມາດັດປຸງແຕ່ງນີ້ ເຮົາຊິໄດ້ເປັນສອງກວດ. ແປວ່າເຮົາຊື້ໜຶ່ງແຖມໜຶ່ງໄດ້ກຳໄລ ແລ້ວບັດເຮົາຊິໃຊ້ໄດ້ປະມານ ຊິໃຊ້ໄດ້ຄຸ້ມໄດ້ຫຼາຍ ຫຼາຍເດືອນເຕີບ ອ້າຍນ້ອງ. ໂຕນີ້ນີ້ແປວ່າຜັກອັນຄະນ້າທີ່ເຮົາຊອຍແລ້ວເຮົາລ້າງລຽບຮ້ອຍແລ້ວ ນ້ຳມັນສະເດັດນ້ຳແລ້ວເນາະ. ເມື່ອມັນສະເດັດນ້ຳແລ້ວ ເຮົາກໍຊິເອົາໝາກພິກໂຕທີ່ໂຕເຮົາຫັ່ນນີ້ລະ ເອົາມາຈັກເຄິ່ງໜຶ່ງ ປັນກັນຄົນລະເຄິ່ງ. ໂຕໜຶ່ງຊິໄປໃສ່ເຮັດອັນທອດປາ ລາດພິກນ້ຳປາເນາະ ແລ້ວເຮົາຊິເອົາມາປະໃສ່ໂຕນີ້. ໂອເຄ ເຮັດໃຫ້ແປວ່າອັນນີ້ ວິທີທີ່ເຮົາຊິມາເຮັດອັນຜັກຄະນ້າໄຟແດງ. ອັນນີ້ເຮົາແກະຜັກທຽມໄວ້ ແລ້ວເຮົາກໍຊິຫັ່ນ ຫັ່ນໃສ່ອັນ ເຮັດພິກນ້ຳປານີ້ລະ ກັບໃສ່ຄະນ້າໄຟແດງເນາະ. ເຮົາກໍຕ້ອງແກະກະທຽມກ່ອນ ໃກ້ຊິແລ້ວແລ້ວນະພີ່ນ້ອງເອີຍ ຍັງອີກສອງຫົວສາມຫົວກໍແລ້ວລະ. ໂອເຄ ໂຕະຕັ່ງກໍຊິເປື້ອນແບບພາສາຄົນເຮັດກິນເນາະ ເອົາແບບບ້ານໆເຮົາເນາະ. ໂອເຄ ແລ້ວແລ້ວບາດນີ້ ແລ້ວເຮົາກໍມາເລືອກອອກ ວິໄຈເລືອກອອກ ເຮົາກໍຊິໄດ້ມາຫັ່ນບາດນີ້ ເຮົາມາຫັ່ນ ແລ້ວແຕ່ຊິທຸບຊິຫັ່ນກໍໄດ້ນ້ອງ ແລ້ວແຕ່ຜູ້ຖະໜັດເດີ ຜູ້ໃດເຮັດແນວໃດກໍໄດ້ ຖ້າຜູ້ເລືອກຊຳນານກັບມີດກັບພ້າເນາະ ຖ້າວ່າຜູ້ບໍ່ຊຳນານກໍທຸບເອົາ ຖ້າຊອຍແລບຄືກັບຜູ້ທີ່ເຂົາຊຳນານເລື່ອງຈັບການຈັບມີດຈັບພ້າຫັ້ນ ແຕ່ວ່າກໍໃຫ້ລະວັງ ເພາະວ່າມີດຊິບາດມືເອົາເນາະ ເພາະວ່າຄືເຖົ້າໂຄໂລນີ້ກະ ໂອ້ ບາດມາຫຼາຍໄດ໋ ບໍ່ແມ່ນຈັ່ງຊັ້ນຈັ່ງຊີ້ໄດ໋ ກ່ອນຊິໄດ້ຈັບມີດຈັບພ້າຖືກຕ້ອງຕາມຈັງຫວະຂອງເພິ່ນນີ້ນະ ໂອ້ ເລືອດອອກຫຼາຍ ອັນນີ້ ແຕ່ວ່າຫາກຂໍລະວັງໄວ້ຊື່ ຖ້າວ່າເຮັດກິນໃນເຮືອນໃນຊານເຮົາບໍ່ຖະໜັດກະເອົາຕຳເອົາ ຫຼືວ່າທຸບເອົາໃຫ້ມັນແຕກໆ ເປັນກີບເປັນຫຼ່ຽມເປັນກີບກໍໄດ້ດອກ ເຮົາບໍ່ໄດ້ຫາເຮັດໃຫ້ມັນງາມຄືກັບຄົນຜູ້ທີ່ເຂົາຊ່ຽວຊານເລື່ອງການຈັບມີດຈັບພ້າແລ້ວຫັ້ນນະ ແຕ່ວ່າກໍໃຫ້ຮຽນໄດ້ ແຕ່ວ່າກໍໃຫ້ຄ່ອຍໄປຄ່ອຍມາ ແຕ່ວ່າຫາກຢາກຊ້າໜ້ອຍໜຶ່ງ ແຕ່ວ່າກໍລະວັງແຕ່ມີດບາດມືຫັ້ນແຫຼະເນາະ ຖ້າມີດບາດມືແລ້ວຫັ້ນເຮັດກັບເຂົ້າກິນບໍ່ແຊບເດ້ເນາະ ມັນບໍ່ແມ່ນແນວຫຼິ້ນເດ້ໂຕນີ້. ຖ້າວ່າຄັນແມ່ນຄົນໃດເຮັດໄວແລ້ວ ມັນກະຊິຄ່ອງແຄ້ວໄປ ມັນກະຊິໄວ ຄາວດຽວມັນກະແລ້ວດອກ ມັນກະບໍ່ໄດ້ຍາກຫຍັງ. ແລ້ວ ແລ້ວ ບາດນີ້ ບາດເຮົາກໍຊິມາແບ່ງເອົາ ໂຕນີ້ເຮົາຊິມາແບ່ງເອົາໃສ່ອັນ ໃສ່ເຮັດເປັນພິກນ້ຳປາເນາະ ໃສ່ພິກນ້ຳປາປະມານນີ້. ໂຕນີ້ເຮົາຊິມາໃສ່ ເຮົາຊິມາໃສ່ອັນໂຕ ອັນຜັກຄະນ້າເນາະ ຜັກຄະນ້າອັນໄຟແດງ ເຮົາຊິໃສ່ໂຕນີ້ ບາດນີ້ ແລ້ວບາດເຮົາຊິໄປເອົາເຄື່ອງປຸງມາໃສ່. ເຄື່ອງປຸງນີ້ ມັນແລ້ວແຕ່ຜູ້ມັກເນາະ ຜູ້ມັກກິນແປ້ງນົວກໍກິນ ຜູ້ມັກກິນນ້ຳຕານກໍກິນ ຜູ້ມັກກິນຜົງໄກ່ກໍກິນ. ອັນນີ້ເລື່ອງການປຸງແຕ່ງ ເລື່ອງການເຮັດຢູ່ເຮັດກິນແຕ່ລະຄົວເຮືອນນີ້ອາດຈະຕ່າງເນາະ. ແລະ ພໍ່ເຖົ້າໂຄໂລນີ້ຊິມີອັນນີ້ເນາະ ພໍ່ເຖົ້າໂຄໂລນີ້ແປວ່າເປັນນ້ຳມັນຫອຍຢູ່ນີ້ ນ້ຳມັນຫອຍ ແຕ່ວ່າຄືພໍ່ເຖົ້າໂຄໂລນີ້ຈະເຮັດຕ່າງ ມີພໍ່ຊິເຖົ້າໂຄໂລຊິບອກວ່າ ອັນມັນມີນ້ຳຫອຍປົນນ້ຳປາ ປົນນ້ຳຊີອິ້ວ ແລ້ວກໍມີອັນເຫຼົ້າຂາວ ຄັນບໍ່ມີເຫຼົ້າຂາວກໍເອົາຄຸກຄິງ ອັນເຂົາເອີ້ນວ່າເຫຼົ້າອັນເຮັດອາຫານຂອງຈີນຫັ້ນກໍໄດ້ ມີເຫຼົ້າຂາວປົນນ້ຳຊີອິ້ວ ນ້ຳປາ ເຮົາມາປົນ ແລ້ວກໍມີເຫຼົ້າຂາວຫັ້ນໃສ່ແດ່ ບໍ່ໃຫ້ໃສ່ຫຼາຍເດ້ ເມົາເດ້ອ້າຍນ້ອງ ເພາະວ່າເຮົາຊິໃຫ້ກິ່ນມັນຫອມ ເພາະວ່າເຮົາເຮັດນີ້ ເຮົາຊິເຮັດປະຢັດໄດ້ຢ່າງສົມບູນແບບ ແລະ ມັນຊິມີພິກໄທຢູ່ນີ້ ພິກໄທ ແລ້ວກະກັບອັນນັ້ນ ກະທຽມຜົງ ແລ້ວກະມັນມີເປັນແປ້ງນົວບໍ ຫຼືວ່າຜົງຄະນໍບໍ ຫຼືວ່ານ້ຳຕານຊະນີ້ ເຮົາແປວ່າເຮົາຊິເອົາລົດຊາດແບບໃດ ແປວ່າເຮົາເຮັດແລ້ວລຽບຮ້ອຍເບິດແລ້ວ ເຮົາເອົາໃສ່ກວດໄວ້ໂລດ. ເມື່ອເຮົາໃສ່ກວດໄວ້ ເຮົາຈະຂົ້ວຊີ້ນກໍເຮັດໄດ້ ຂົ້ວຜັກ ຂົ້ວຫຍ້າ ເຮົາກໍເຮັດໄດ້ ຂົ້ວສາລະພັດຢ່າງ ນ້ຳຊອດໂຕນີ້. ແລ້ວບາດເຮົາກໍ ພໍ່ເຖົ້າຊິເອົາລົງມາເນາະ ປະມານສອງຈອງເນາະ ສອງຈອງນີ້ ສອງຈອງນີ້ ນີ້ ໜຶ່ງລົງໄປ ແລ້ວກໍສອງລົງມາ. ໂອເຄ ໂຕນີ້ແລ້ວລະ ບາດເຮົາຍັງຊິມາຕື່ມອີກຢູ່ເດ້ ນ້ຳປາ ນ້ຳຕານ ອັນນີ້ນ້ຳຕານເຮົາຊິໃສ່ປະມານບ່ວງໜຶ່ງນີ້ລະ. ໂອເຄ ເຮົາໃສ່ບ່ວງໜຶ່ງ ແປວ່າອັນນີ້ເຮົາເຮັດແລ້ວແລ້ວ ແລະ ຍັງອີກຂາດອີກອັນໜຶ່ງ ແປວ່າຢ່າລືມຜັກ ອັນ ຢ່າລືມຜັກ ອັນ ຜັດຜັກບຸ້ງໄຟແດງ ຫຼືວ່າຜັກຄະນ້າ ແມ່ນຫຍັງກໍແລ້ວ ຢ່າສູ່ລືມ ມັນເປັນອັນເຕົ້າຈຽວ. ບໍ່ວ່າອັນນີ້ບໍ່ໄດ້ໂຄສະນາໃຫ້ຜູ້ໃດເດີ ແຕ່ບອກວ່າ ເອົາຍີ່ຫໍ້ໃດກໍໄດ້ ເອົາແບຣນໃດກໍໄດ້ ເອົາຄຳພານີໃດກໍໄດ້ ແຕ່ຂໍໃຫ້ເປັນໝາກຖົ່ວເນົ່າ. ບໍ່ຈຳເປັນເຈາະຈົງວ່າແບຣນນັ້ນແບຣນນີ້ ຍີ່ຫໍ້ນັ້ນຍີ່ຫໍ້ນີ້ແຊບບໍ່. ໝາກຖົ່ວເນົ່ານະມັນຊິເຄັມ ແລະມັນກໍຊິເໝັນຄືກັນເນາະ ແລະແລ້ວແຕ່ ແຕ່ວ່າຜູ້ມັກ ແຕ່ວ່າຫາກຢ່າລືມ ເພາະວ່າກິ່ນໝາກຖົ່ວເນົ່ານີ້ມັນຊິເຮັດໃຫ້ມັນມີກິ່ນຫອມ ເວລາເຮົາເຮັດກັບເຂົ້າກິນ ແລະເຮັດໃຫ້ເຮົາຢາກກິນເຂົ້າຫຼາຍໆຂຶ້ນເນາະ. ເຮົາຊິໃສ່ປະມານຫວ່າງ ໂອເຄ ປະມານບ່ວງໜຶ່ງນີ້ແຫຼະ ບ່ວງໃຫຍ່ໆ ແບບປະມານສ່ຳນີ້ເນາະ. ອັນນີ້ການປຸງແຕ່ງເລື່ອງເຮັດອັນກັບເຂົ້າທອດອັນນັ້ນ ທອດປາລາດອັນພິກນ້ຳປາ ແລະກັບອັນຜັກຄະນ້າໄຟແດງ ແລະຊິເຮັດໃຫ້ປັນກິນ ແລະຊິເຮັດໃຫ້ຮູ້ໃຫ້ເຫັນ ອັນນີ້ການປຸງແຕ່ງຂອງພໍ່ເຖົ້າໂຄໂລເນາະ. ມື້ນີ້ເວລານີ້ ມື້ນີ້ນີ້ພໍ່ເຖົ້າໂຄໂລໄດ້ເຂົ້າຄົວລະ ບໍ່ໄດ້ອອກໄປຂ້າງນອກ ເພາະວ່າພໍ່ເຖົ້າບໍ່ໄດ້ເຂົ້າຄົວມານີ້ເປັນຫຼາຍໆເດືອນແລ້ວເດີ ເປັນປີລະ. ເພາະວ່າພໍ່ເຖົ້າໂຄໂລບໍ່ໄດ້ເຂົ້າຄົວມາເປັນປີລະ ແຕ່ມື້ນີ້ກໍເລີຍໄດ້ເຂົ້າມາຄົວ ແລ້ວກໍເຮັດໃຫ້ປ້າໃຫ້ລຸງ ໃຫ້ເອື້ອຍໃຫ້ນ້ອງຜູ້ຢູ່ທາງບ້ານເບິ່ງ ລາງເທື່ອຄິດເຮັດຢາກເຮັດຢາກກິນນຳກັນເນາະ. ມັນກໍບໍ່ໄດ້ແຕກຕ່າງກັນເທົ່າໃດດອກ ຕ່າງແຕ່ວ່າເວລາຂົ້ວຜັກອັນຄະນ້ານີ້ນະ ຜັກຄະນ້າ ຫຼືວ່າຜັກບົ້ງ ແຕ່ວ່າເຮົາຢາກໃຊ້ໄຟແຮງໜ້ອຍໜຶ່ງເນາະ ອ້າຍນ້ອງເນາະ. ແປວ່າເຮົາເອົານ້ຳມັນໃສ່ໝໍ້ ໃນເຕົາເຮົາ ເຕົາໃນເຮືອນເຮົາກໍເຮັດໄດ້ ເຕົາຖ່ານເຮົາກໍເຮັດໄດ້ ບໍ່ຈຳເປັນຊິເອົາເຕົາແກັສດອກເນາະ. ແລ້ວເຮົາເອົານ້ຳມັນໃສ່ປະມານຫວ່າງອັນ ຈອງໜ້ອຍໜຶ່ງ ຫຼືວ່າສອງບ່ວງ ຫຼືສາມບ່ວງສົດແກງນີ້ປະມານ ເຮົາກໍຖິ້ມປະໄວ້ ເຮົາຖິ້ມປະໄວ້ສັກຈັກໜ້ອຍໜຶ່ງ ໃຫ້ມັນເປັນຄວັນຂຶ້ນມາ ຄືມັນຊິໄຟຊິໄໝ້ໝໍ້ນີ້ລະ. ກໍເບິ່ງມັນເປັນຄວັນກຸ້ມຂຶ້ນມາ ແລ້ວເຮົາລະເທຜັກບົ້ງລົງໄປໄວໆໂລດ. ແລະໄຟມັນຊິແຕກວາບຂຶ້ນມາ ໄຟມັນຊິເປັນໄຟຂຶ້ນມາ ແຕ່ວ່າໃຫ້ລະວັງເດ້ ໃຫ້ລະວັງຄິ້ວກັບຜົມກັບແຂນ ຢ້ານໄຟລວກເອົາເນາະ. ແຕ່ວ່າຫຼັງອັນນີ້ພໍ່ເຖົ້າໂຄໂລກໍບອກວິທີຊື່ໆດອກ ແຕ່ວ່າໃຫ້ລະວັງ. ແລະອັນນີ້ເຮົາຊິມາເຮັດພິກນ້ຳປາເນາະ. ເຮົາມາເຮັດພິກນ້ຳປາ ແລ້ວບັດນີ້ເຮົາຊິມີຜັກບົ່ວ ຜັກທຽມ ແລ້ວຍັງເຫຼືອແຕ່ຫອມປ້ອມເນາະ. ຫອມປ້ອມເຮົາຊິໃສ່ແບບໃດກໍໄດ້ດອກ ຕາມຫຼັງກໍໄດ້ ມັນມີຫອມປ້ອມສາມອັນ ສາມອັນປົນກັນ. ໂອເຄ ອັນນີ້ແປວ່າພໍ່ເຖົ້າໂຄໂລຕຽມໄວ້ເບິດ. ໂອເຄ ບາດນີ້ພໍ່ເຖົ້າໂຄໂລກໍຊິໃຫ້ເບິ່ງໝາກນາວພໍ່ເຖົ້າໂຄໂລນີ້ມີສອງໜ່ວຍ ທຳມະດານີ້ໃສ່ສາມໜ່ວຍເນາະ ແຕ່ວ່າພໍ່ເຖົ້າໂຄໂລນີ້ເບິດລະ ຍັງເຫຼືອສອງໜ່ວຍ ແລ້ວກໍເອົາສອງໜ່ວຍກໍໄດ້ ແຕ່ວ່າບໍ່ຈັກສົມປານໃດດອກ. ແລະກໍມີນ້ຳປາ ແລະເບິ່ງເດີ ມັນມີຢູ່ນີ້ຄືເຫັນແລ້ວເນາະ ມັນມີຜັກທຽມ ມັນມີຜັກທຽມ ມັນມີຜັກທຽມຢູ່ນີ້ ພິກແດງ ຜັກທຽມ ແລ້ວກໍຜັກບົ່ວຂາວ ແລ້ວກໍໝາກນາວ. ໂອເຄ ນ້ຳຕານ ນ້ຳຕານນີ້ເຮົາຕຽມໄວ້ໂລດ. ນ້ຳຕານເຮົາເອົາບ່ວງໜຶ່ງ ອ້າຍນ້ອງ ເຮົາເອົາບ່ວງໜຶ່ງລົງ. ໂອເຄ ບ່ວງໜຶ່ງເທົ່ານັ້ນ ບໍ່ໃຫ້ໃສ່ຫຼາຍ ໃສ່ຫຼາຍມັນຫວານ ມັນຊິແພ້. ແຕ່ເວລານ້ຳປານີ້ເຮົາຊິເອົາໃສ່ສາມບ່ວງເນາະ ນ້ຳປານີ້ສາມບ່ວງ ໜຶ່ງ ສອງ ສາມ ມັນມີສາມບ່ວງອ້າຍນ້ອງ ປະມານສາມບ່ວງ. ແລ້ວບາດນີ້ພໍ່ເຖົ້າໂຄໂລບໍ່ໄດ້ກິນແປ້ງນົວເນາະ. ເມື່ອພໍ່ເຖົ້າບໍ່ໄດ້ກິນແປ້ງນົວແລ້ວ ພໍ່ເຖົ້າໂຄໂລຊິເອົາຜົງຂະນໍນີ້ ຜົງຂະນໍ ໂອເຄ ຜົງໄກ່ຫັ້ນລະ ໃສ່ບ່ວງໜຶ່ງ. ອັນນີ້ພໍ່ເຖົ້າໂຄໂລບໍ່ໄດ້ກິນແປ້ງນົວເນາະ ອັນນີ້ມັນກໍຂຶ້ນກັບແບບວ່າຜູ້ໃດຊິກິນບໍ່ກິນເນາະ. ແຕ່ວ່າເລື່ອງນ້ຳປານີ້ ນ້ຳປານີ້ແລ້ວແຕ່ຜູ້ມັກ ນ້ຳປາໂຕໃດທີ່ວ່າປ້າປ້າ ລຸງລຸງ ອາວອາວ ອາວອາ ນ້ອງນຸ່ງ ລູກຫຼານມັກ ຂອງໃຜໃຫ້ຊື້ຂອງຜູ້ນັ້ນ ມັກໂຕໃດແຊບໂຕໃດໃຫ້ຊື້ຂອງມັນ. ພໍ່ເຖົ້າໂຄໂລບໍ່ໄດ້ມາໂຄສະນາ ບໍ່ໄດ້ມາບອກວ່າຜູ້ນັ້ນແຊບ ຜູ້ນີ້ບໍ່ແຊບ ບໍ່ແມ່ນ ແລ້ວແຕ່ຜູ້ທີ່ວ່າຢາກໄດ້. ແຕ່ວ່ານ້ຳປານີ້ຕ້ອງໄດ້ໃຫ້ມີ ໝາກນາວນີ້ຕ້ອງມີສາມໜ່ວຍ ຢູ່ໃນນີ້ພໍ່ເຖົ້າບອກເບິດແລ້ວ ນ້ຳປາສາມ ໝາກນາວສາມ, ຜົງຂະໜໍ່ໜຶ່ງ, ນ້ຳຕານໜຶ່ງ, ແລ້ວກະມີພິກ, ແລ້ວກະມີຜັກທຽມ, ຜັກບົ່ວ, ຫົວຂາວໃຫຍ່ ແລະ ຫອມປ້ອມເທົ່ານັ້ນ. ແລະ ມີແຕ່ວ່າເຮົາຕຽມທອດປາ ແລ້ວເຮົາກໍມາຂະຫຍຳໆ ເຊມ ແຈະເບິ່ງ ຖ້າວ່າມັນຢາກສົ້ມໆ ແຕ່ບໍ່ໃຫ້ຫວານຫຼາຍເດ້, ຫວານຫຼາຍບໍ່ໄດ້ເດ້. ໃຫ້ມັນອອກສົ້ມ ອອກຫວານຕ່ຳ ສົ້ມ ແລ້ວກໍອອກນົວ ອອກເຄັມ ພໍດີກິນ, ພໍດີກິນກັບເຂົ້າ. ແຈະເບິ່ງແລ້ວ ເມື່ອເຮົາແຈະ ເຮົາຊີມລຽບຮ້ອຍເບິດລະ, ພໍເຮົາທອດປາລຽບຮ້ອຍລະ ເຮົາຈັ່ງເອົາມາປົກໜ້າປາເນາະ. ເອົາ ຈົບລາຍການເທົ່ານີ້ກ່ອນ ເພາະວ່າໝາກນາວໂຕນີ້ຫັ້ນ ມັນຍັງບໍ່ພໍ ຍັງອີກໜ່ວຍໜຶ່ງ ແລະ ຊິໄດ້ນຳມາບີບລົງໃນນີ້ລະ ຍັງອີກໜ່ວຍໜຶ່ງ ຍັງອີກເທື່ອໜຶ່ງເນາະ. ແລ້ວກໍຄອຍຕິດຕາມ ແຕ່ວ່າຄອຍຕິດຕາມໄປນີ້ແຫຼະ ເພາະວ່າກັບເຂົ້ານີ້ຍັງບໍ່ໄດ້ຈົບເທົ່ານີ້ ຍັງບໍ່ໄດ້ສິ້ນສຸດເທົ່ານີ້ ຍັງຊິຂົ້ວຜັກຄະນ້າອີກ ແລ້ວກະທອດປາເນາະ ຍັງອີກ ທອດປາ ທອດຫັ້ນທອດນີ້ ຍັງຊິຫຼາຍເລື່ອງຫຼາຍລາວຊິເຂົ້າມາໃຫ້ເອື້ອຍອ້າຍນ້ອງໄດ້ເຫັນ. ລາດພິກນ້ຳປາມື້ນີ້ກັບຜັກຄະນ້າເນາະ ຜັກຄະນ້າໄຟແດງ ຫຼືວ່າຜັກຄະນ້າໝູກອບ ແຕ່ວ່າໝູກອບບໍ່ມີດອກ ແຕ່ວ່າຜັກຄະນ້າໄຟແດງ. ມື້ນີ້ຊິມາເຮັດປັນພີ່ປັນນ້ອງ ເຖົ້າເຂົ້າໂຫຼເຂົ້າຄົວອີກແລ້ວ ອ້າຍນ້ອງເອີຍ. ເອົາປາໂຕສວຍໆງາມໆມານີ້ ປາແດງນີ້ ປາແດງມາຈາກທະເລ ຕອນປາໂຕພໍ່ເຖົ້າເຂົ້າໂຫຼເອົາມາຈາກເມືອງເມັກຊິໂກເນາະ ຕອນພໍ່ເຖົ້າເຂົ້າໂຫຼໄປຕຶກເບັດຕຶກຄໍກັບພໍ່ເຖົ້າແຂວເຈີງຫັ້ນລະ. ມີແຕ່ວ່າຄ່ອຍໆຕິດຕາມໄປ. ມື້ນີ້ຊິພາເອື້ອຍພານ້ອງມາເຮັດອັນປາແດງທອດ ລາດພິກນ້ຳປາເນາະ. ຫຼັງຈາກເຮົາຫັ່ນປາແລ້ວເນາະ ແລ້ວເຮົາກໍມາຫັ່ນໆ ແລ້ວບັດນີ້ເຮົາຊິມີ ຖ້າວ່າຜູ້ໃດກິນແປ້ງນົວເນາະ ເອົາແປ້ງນົວໃສ່ກໍໄດ້ ຖ້າຜູ້ໃດກິນຜົງຂະໜໍ່ໃສ່ກໍໄດ້ ຫຼືວ່າບໍ່ໃສ່ທັງສອງຢ່າງກໍໄດ້ ຊິທອດໂລດກໍໄດ້. ແຕ່ວ່າບາງຄົນຜູ້ທີ່ເຂົາບໍ່ມີນ້ຳປາ ເອົາເກືອໃສ່ ເອົາເກືອມາເອືອບກໍໄດ້. ຖ້າວ່າເອົານ້ຳມັນຫອຍ ນ້ຳຊີອິ້ວ ເກືອບ ເອືອບໄດ້ເບິດ ຕາມໃຈຊອບແຕ່ລະຄົວເຮືອນເນາະ. ແຕ່ວ່າພໍ່ເຖົ້າໂຄໂລນີ້ຊິເອົານ້ຳປາ ເອົານ້ຳປາແທນເກືອ. ແລ້ວເປັນຫຍັງຄືວ່າເອົານ້ຳປາແທນເກືອ? ຊິເອົານ້ຳປາແທນເກືອ ເພາະວ່ານ້ຳປານີ້ມັນເປັນອັນລົດເຄັມທີ່ເປັນໃນລະຫວ່າງກາງເນາະ. ມັນບໍ່ໄດ້ເຄັມແບບ ຫຼາຍ ມັນບໍ່ໄດ້ເຄັມຫຼາຍ. ເຮົາຊິໃສ່ແບບປະມານໃດກໍໄດ້ ມັນຊິເຄັມປະມານປານກາງ ມັນຢູ່ໂຕຢູ່ລະ. ຖ້າເກືອນີ້ ຖ້າວ່າມັນບໍ່ແຕກ ເກີດວ່າມັນບໍ່ແຕກອອກຈາກກັນນີ້ ມັນຊິໄປເຄັມຢູ່ຈຸດໃດຈຸດໜຶ່ງ ເຄັມແທ້ເຄັມວ່າ ບາງເທື່ອບໍ່ຖືກຈຸດນັ້ນ ມັນກໍຊິຈາງໄປເລີຍ. ແຕ່ສ່ວນນ້ຳປາເຮົາຊິເຊເບິດກວດ ຫຼືມັນຫຍັງກໍຢ່າ ຈຸ່ມໄວ້ກໍໄດ້ ແຕ່ມັນຊິເຄັມປານກາງ. ແລະສະນັ້ນເຮົາໝັກໄວ້ປະມານຫວ່າງຊົ່ວໂມງໜຶ່ງ ຫຼືວ່າຊິເບິດມື້ກໍໄດ້ ແລ້ວແຕ່ຜູ້ທີ່ຕຽມພ້ອມເຮັດແບບໃດ. ແລະເຮົາກໍຊິເອົານຳມາທອດ ບາດນີ້ ທອດ ເຮົາມາທອດກອບລຽບຮ້ອຍ ບາດນີ້ເຮົາເອົາຂຶ້ນໃສ່ຈານ ຂຶ້ນໃສ່ຈານແລ້ວ ຕຽມໂຕທີ່ເຮົາຕຽມຂອງໄວ້ເບື້ອງຫຼັງນັ້ນແຫຼະ ເຮົາເອົາມາລາດ ເຮົາຊິເອົາມາລາດໃສ່ນ້ຳປາຫັ້ນລະ ກະຫຸງເຂົ້າ ຫຸງເຂົ້າເຈົ້າຫອມໆ ເຂົ້າເຈົ້າບ້ານເຮົາເນາະ ມັນຊິຫອມເນາະ. ແລ້ວບາດນີ້ເຮົາກໍຫຸງເຂົ້າແລ້ວ ບາດເຮົາກໍເອີ້ນລູກເອີ້ນຫຼານມາ ເອີ້ນພໍ່ເອີ້ນແມ່ ເອີ້ນຄົນຮັກຄົນແພງມາກິນນຳກັນ ແລະກັບເຂົ້າມື້ນັ້ນ ທຸກຄົນອາດຈະແຊບທຸກຄົນເລີຍ.ອັນນີ້ຄືວ່າໜ້າຕາຂອງອັນຜັກຄະນ້າເນາະ ເຖົ້າໂຄໂລກໍຢູ່ນີ້ລະ ອ້າຍນ້ອງ. ໂອເຄ ອັນນີ້ອາຫານການກິນໜ້າຕາ ເຂົາເອີ້ນຜັກຄະນ້າ ຜັກຄະນ້າລາດປາ ລາດປາເກົາ ຜັກຄະນ້າລາດປາເກົາ. ຕົ້ນອັນນີ້ຫັ້ນຊິແມ່ນອັນ ທອດປາ ອັນ ທອດປາພິກນ້ຳປາເນາະ ທອດປາລາດພິກນ້ຳປາ. ໂຕນີ້ແມ່ນຄະນ້າໄຟແດງເນາະ ໂຕນີ້ຄະນ້າ ຄະນ້າປາເກົາ. ໂອເຄ ໜ້າຕາມັນຊິເປັນແບບນີ້ອ້າຍນ້ອງ. ໂອເຄ ຄົນເຮັດອັນນີ້ປາເກົາ ປາເກົາອັນນັ້ນ ອັນ ລາດຄະນ້າໄຟແດງ ປາເກົາລາດຄະນ້າໄຟແດງ. ໂຕນີ້ປາເກົາລາດພິກນ້ຳປາ ໂຕນີ້ຄະນ້າໄຟແດງອ້າຍນ້ອງ ແຕ່ວ່າຊິເອົາລົງຫຼາຍກໍບໍ່ໄດ້ເນາະ ສ່ຳນີ້ເນາະ. ໂອເຄ ເຮົາຊິເຮັດນຳກັນເບິດລະ. ອັນນັ້ນກໍແປວ່າເຮົາຊິໄດ້ເລີ່ມກິນກັນ. ມາເດີ ມາເດີ. ມາ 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 ອ້າຍນ້ອງ ມາ ມາກິນເຂົ້ານຳກັນ. ມື້ນີ້ມີ ໂອເຄ ອັນນີ້ທອດປາ ອັນ ທອດປາພິກນ້ຳປາລາດ ອັນ ພິກນ້ຳປາລາດປາທອດເນາະ ໂຕນີ້ເນາະ. ໂຕນີ້ຜັກຄະນ້າລາດປາທອດ ອັນນີ້ຜັກຄະນ້າໄຟແດງ ອັນນີ້ເຂົ້າສວຍຮ້ອນໆ. ພີ່ມາ ອ້າຍນ້ອງມາ ມາຢູ່ມາກິນນຳກັນ ອ້າຍນ້ອງເຂົ້າມາ. ມື້ນີ້ພໍ່ເຖົ້າໂຄໂລເຂົ້າຄົວເອງ ເຮັດກິນເອງ. ມາອ້າຍນ້ອງມາ ມາກິນເຂົ້າກິນນ້ຳນຳກັນ. ມື້ນີ້ຊິໄດ້ລົງມືແລ້ວໄດ໋ນີ້ ກັບເຂົ້າກັບນ້ຳຫຼວງຫຼາຍ ກາຍກອງ. ເຮັດມາ ເຮັດເພື່ອປ້າເພື່ອລຸງ ເພື່ອອ້າຍເພື່ອນ້ອງນີ້ລະ. ເຮັດມາ ມາກິນນີ້. ຂໍລົງມືແລ້ວເດີ ບາດນີ້ເດີ.